ສຳລັບທາງໄຟຟ້າຂອງທາງນ້ອງມາຍນ້ອງທາຍນີ້ ພໍດີທາງໜ່ວຍການໄຟຟ້າກະຍັງບໍ່ໄດ້ຕິດຕໍ່ມາພີ່ນ້ອງເນາະ ເພາະວ່າມໍເຕີນີ້ອາດຈະຍັງບໍ່ທັນໄດ້ມີພີ່ນ້ອງເອີຍເນາະ. ມາຕໍ່ກັນທາງນີ້ບາດນີ້ ດຶງຊ້າຍດຶງຂວາຢູ່ເນາະ ເອົາຄັກເອົາແນ່ດີເນາະ. ໃຫ້ຮອດ 3 ກຳ. ອໍ 3 ກຳ 3 ກຳນັ້ນ ໂອ້ ຮ້ອນແທ້ເນາະ. ໂອ້ ລະວັງເດີ ນ້ຳຮ້ອນຊ້ຳ. ເປັນຈັ່ງໃດມື້ນີ້ເນາະ ໜ້າຈະໄປເຮັດວຽກເຮັດງານ ຍັງບໍ່ທັນໄດ້ມາ. ມື້ວານນີ້ກະຂົນເຂົ້າໄປສີເຂົ້າເນາະ ສຳລັບທາງນ້ອງມາຍ ນ້ອງທາຍ ພີ່ນ້ອງເອີຍເນາະ. ປ້າ ຖືວ່າເຕັມທີ່ຢູ່ ທາງນ້ອງໆເພິ່ນກະຊ່ອຍຄອບຄົວ ຖືວ່າຂະຫຍັນ ສະເໝີຕົ້ນສະເໝີປາຍເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ມຸມພາບທີ່ເຮົາຈີ້ຢູ່ໃນຕອນນີ້ ແລ້ວກະຈີ້ໄປອີກມຸມໜຶ່ງເນາະ ເປັນຫຼັກໄຟຟ້າ. ດຽວມາແຈ້ງພໍ່ແມ່ພີ່ນ້ອງເຮົາໄດ້ຮູ້ໄດ້ຊາບນຳກັນອີກກ່ອນມື້ນີ້ ວ່າຊິຈັ່ງໃດເນາະພີ່ນ້ອງເນາະ. ເພາະວ່າມັນກະຜ່ານມາກະຫຼາຍມື້ຫຼາຍວັນແລ້ວ ພີ່ນ້ອງ FC ກະລໍຖ້າລໍຊົມ ແລ້ວກະຕິດຕາມເນາະ. ດຽວຊິວ່າຄືງຽບແທ້ ເປັນຈັ່ງໃດຫັ້ນນະພີ່ນ້ອງເນາະ. ເອົາ ກໍເດີຈະມາແຈ້ງໃຫ້ທາງພໍ່ແມ່ພີ່ນ້ອງເຮົາ FC ໄດ້ຮັບໄດ້ຮູ້ນຳກັນເນາະ ສຳລັບທາງໄຟຟ້າເຮືອນນ້ອງມາຍນ້ອງທາຍນີ້ແຫຼະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມາພົບມາເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມແດ່ມື້ນີ້ກະເນາະ ສຳລັບທາງໄຟຟ້າຂອງທາງນ້ອງມາຍນ້ອງທາຍນີ້ ພໍດີທາງໜ່ວຍການໄຟຟ້າກະຍັງບໍ່ໄດ້ຕິດຕໍ່ມາພີ່ນ້ອງເນາະ ເພາະວ່າມໍເຕີນີ້ອາດຈະຍັງບໍ່ທັນໄດ້ມີພີ່ນ້ອງເອີຍເນາະ ເລີຍອາດຈະລໍອີກ. ຍັງງຽບເຫງົາຢູ່ຊ່ວງນີ້ກະ ຄັນຊິເວົ້າກັບພີ່ນ້ອງເນາະ. ສຳລັບທາງໄຟເຮືອນທາງນ້ອງນ້ຳນີ້ກະ ໂອ້ຍ ຈົນລືມພີ່ນ້ອງເນາະ ເພື່ອຊິລົງຈົນ 2-3 ເດືອນພຸ້ນເດ້ພີ່ນ້ອງເອີຍເນາະ. ເອົາງ່າຍໆ ຖ້າວ່າໃຜໂຊກດີກະແມ່ນວ່າ ຄືເຮົາແຈ້ງວ່າຊິເອົາໄຟເຂົ້ານີ້ກະປັບ ຖ້າທາງໜ່ວຍການໄຟຟ້າເພິ່ນດຳເນີນການໃຫ້ ຖ້າວ່າມີມໍເຕີແບບທີ່ຈັງຫວະໄດ້ນະພີ່ນ້ອງເອີຍ ທີ່ເຂົາເຈົ້າບໍ່ໃຊ້ ແລ້ວເພິ່ນຊິໂຍກຍ້າຍມາໃຫ້ຈັ່ງຊີ້ ຖືວ່າໂຊກດີເນາະ. ແຕ່ວ່ານີ້ທາງນ້ອງມາຍນີ້ກະຍັງໜ້າຈະບໍ່ມີເນາະພີ່ນ້ອງເນາະ. ເອົາ ຈັ່ງໃດກະແຈ້ງພໍ່ແມ່ພີ່ນ້ອງເຮົາໄດ້ຮູ້ໄດ້ຊາບນຳກັນ ກະເປັນຕາມຂັ້ນຕອນເນາະ. ດຽວບໍ່ສຽງກັນມີຫຍັງເພີ່ມເຕີມ ດຽວຊິມາແຈ້ງນຳກັນອີກເທື່ອໜຶ່ງ ສຳລັບທາງເລື່ອງລາວນີ້ແຫຼະພີ່ນ້ອງເນາະ ເຄສຂອງທາງນ້ອງມາຍນ້ອງທາຍ ເລື່ອງໄຟນີ້ແຫຼະພີ່ນ້ອງເນາະ. ເອົາ ດຽວໄປເບິ່ງກ່ອນບາດນີ້ເນາະ ຫ້ອງຄົວຜູ້ຄອນກຸ້ມໆ ເຈົ້າວ່າຢູ່ໃນພຸ້ນບໍ່ຈັກອັນນີ້ເນາະ. ໄປສີເຂົ້າເນາະ ເປັນຈັ່ງໃດມື້ວານນີ້ພີ່ນ້ອງເອີຍ. ແລ້ວກະຊິພ່ວງໄປຢ້ຽມຢາມທາງນ້ອງນ້ຳນຳອີກເນາະ ວ່າພີ່ນ້ອງ FC ມາກະຖ່າຍທຳມື້ວານນີ້ ໂອ້ຍ ມາຫາທາງນ້ອງເພິ່ນອີກແດ່ເດີ ວ່າຊັ້ນ ບໍ່ສຽງ ວ່າຊັ້ນເນາະ. ເອົາ ກະນີ້ແຫຼະພີ່ນ້ອງ ຄືວ່າເປັນອີກຄອບຄົວໜຶ່ງຂະຫຍັນຊ່ອຍເນາະ ຖືວ່າອຸປະຖຳຄ້ຳຊູຊ່ອຍກັນດີ ທັງຄອບຄົວນີ້ຢູ່ໃກ້ກັນນີ້ພີ່ນ້ອງເນາະ. ໄປຫັ້ນແຫຼະພີ່ນ້ອງ ຈັ່ງວ່າຈັ່ງຄຸຍນຳກັນບາດນີ້ເນາະ. ອາກາດກໍລົມໜາວເຢັນຈ້ອຍໆ ໂອ້ຍເນາະ ເປັນຈັ່ງໃດ? ເອົາ ໂອເຄລູກ ໄປ ດຽວບໍ່ສຽງໄປອັນນີ້ກ່ອນ ທາງທ້າວໂຈຈັບໃຫ້ກິນນີ້ພີ່ນ້ອງເອີຍ. ໃຜບາດນີ້ຄືມາໂຈມຕິບເຂົ້າ? ເອົາ ຢະ ໂດຍ ສະບາຍດີຢະເດີ. ສະບາຍດີ. ໃສອັນລູກຫຼານເດ້ ໄປໃສເບິດຫັ້ນນະ? ເຂົ້າ ໄປຮູດເຂົ້າ. ໂດຍ. ອໍ ໄປແຕ່ເຊົ້າພຸ້ນບໍ່? ໂດຍ. ຍັງບໍ່ທັນໄດ້ມາເນາະ. ໂດຍ. ມາແລ້ວດຽວນີ້ ແຕ່ວ່າຫາກຍັງບໍ່ຮອດເນາະ. ໂດຍ. ມານຳທາງ ເພື່ອມັນຊິມາຮອດ ເພາະວ່ານີ້ກໍໄກເຕີບເນາະ. ໂດຍ. ມື້ນີ້ນະເຈົ້ານະຢູ່ເຮືອນກັບຫຼານຊັ້ນບໍ່? ໂດຍ. ເບິ່ງລູກຫຼານເນາະ. ໂດຍ. ໂອ້ ຈຸໜຶ້ງຫຍັງຊະນັ້ນນະ ປະຕູ? ຫຍັງ? ໜຶ້ງເຂົ້າບໍ່? ໂດຍ. ໜຶ້ງເຂົ້າພາລູກຫຼານ. ໜຶ້ງເຂົ້າໜຶ້ງນ້ຳເນາະ ມາລູກຫຼານກໍແມ່ນແນ່ ມາເຊົ້າເມື່ອຍກໍແມ່ນກິນເລີຍ. ໂດຍ ແມ່ນແນ່. ເປັນຈັ່ງໃດຊະ ເຂົ້າມື້ວານນີ້ໄປສີຮຽບຮ້ອຍແລ້ວບໍ່? ຮຽບຮ້ອຍແລ້ວອັນນີ້. ໂອ້ ເຂົ້າໃໝ່ຊ້ຳເນາະ. ຄັກຢູ່ດອກເຂົ້າໃໝ່. ຫອມຢູ່ບໍ່ຢະ? ບໍ່ໄດ້ຫອມ. ເອົ້າ ຄືວ່າບໍ່ຫອມເຂົ້າໃໝ່? ບໍ່ຫອມ ເຂົ້າ ຫອມແລງ. ໄປສີເນາະ ອັນເຂົາເຈົ້າໃຫ້ສີຟຣີບໍ່ ຫຼືວ່າເສຍເງິນມື້ວານນີ້? ເສຍແລ້ວ. ເທົ່າໃດນະເຂົາເຈົ້າເອົານະ? 20. ສອບໜຶ່ງຫັ້ນໃດ? ໂດຍ. ສອບໜຶ່ງຕໍ່ 20,000 ກີບ. ອໍ ລາວເອົາຮຳນະ. ຄັນວ່າປະຮຳນີ້ກະເສຍເງິນຢູ່ບໍ່? ບໍ່ ມັນເອົາ ຢາກໄດ້ຮຳມາແລ້ວ ບໍ່ເອົາອັນນັ້ນ. ເອົາຮຳເຮົາກໍໄດ້ເສຍເງິນ. ລາວກໍເອົາເສຍເງິນ. ເອົາຊະເນາະ ຫັ້ນແຫຼະ ທາງນ້ອງໆເພິ່ນຍັງບໍ່ທັນໄດ້ມາ. ເຮົາວ່າຊິມາແຈ້ງເລື່ອງໄຟຟ້າຫັ້ນແຫຼະ ວ່າຍັງ ເພິ່ນຍັງບໍ່ທັນໄດ້ຕິດຕໍ່ມາ. ຕອນນີ້ກໍຕໍ່ຈາກເຮືອນນ້ອງນ້ຳຫັ້ນແຫຼະ ຕອນນີ້ກໍມາແຈ້ງເພີ່ມເຕີມອີກ ໄປນຳກັນເບິດເລີຍເນາະ ສອງພີ່ນ້ອງ. ໄປສາຍາເດີ ເຮົາໄປກ່ອນເດີ. ອ້າວເນາະ ໜຶ້ງເຂົ້າໜຶ້ງນ້ຳລໍຖ້າເນາະ. ເອົາ ບັດນີ້ພີ່ນ້ອງເອີຍ ໄປຕໍ່ກັນຢູ່ເຂດຂອງທາງເຮືອນນ້ອງນ້ຳເນາະ. ເປັນຈັ່ງໃດເຮັດຫຍັງຢູ່ເດ້ເນາະ ຊ່ວງນີ້ກະ. ໂອ້ ແມ່ນຫຍັງບາດນີ້ ຄືສຽງຈັກຕັດໄມ້. ໂອ້ ແມ່ນຫຍັງໂຈນະ? ຮະ? ຊິງເຮັດຫຍັງຫັ້ນນະ? ໂອ້ ເນາະ ເອົ້າ ສະບາຍດີ. ສະບາຍດີ. ເນາະ ເປັນຜູ້ບ່າວແລ້ວເນາະ ແອວຍາວຄູລວດເລີຍ ໂຄດດີໆນີ້ເນາະ. ເອົາອີກແລ້ວໜໍ່ໄມ້ນີ້ເນາະ ມື້ວານນີ້ກໍໜໍ່ໄມ້. ແມ່ນຫຍັງຄືເຈີມແນວນັ້ນບາດນີ້? ນຶກວ່າຊິແກງນະ. ມັນຍັງອ່ອນຢູ່ບໍ່ເນາະ? ຊັ້ນວ່າຄັນຊິເວົ້າກໍເຈົ້າຄັດເອົານີ້ ເອົາແຕ່ແບບມັນແນວດີໆ ອັນນີ້ເນາະ. ຕົວນີ້ກໍຄືເອົາອັນນີ້. ກໍຊິໄດ້ຍັງອ່ອນຢູ່. ໂອ້ ແກງຄັກເດ້ນີ້ເນາະ. ແມ່ນເບິດເລີຍເດ້ນີ້ເນາະ. ໂອ້ ເອົາ ແກງຊະເນາະ ແກງຫຼາຍໆເດີ. ໂດຍ. ເອົາ ສະໜິມໄມ້ອີກກ່ອນຈັກໜ່ອຍ ລົມກໍລົມ ມັນເລີ່ມໜາວເນາະ. ນ້ອງເພັນເນາະ. ໂດຍ. ມື້ວານນີ້ນ້ອງເຮງບໍ່? ແມ່ນ. ຄ້າຍໆແບບຊື່ນີ້ເນາະ ຢູ່ໃດຈຳບໍ່ຄ່ອຍໄດ້ປານໃດ ບາງເທື່ອກໍຢາກເອີ້ນຜິດໄດ໋. ແມ່ນບໍ່? ບາງເທື່ອຢາກເອີ້ນຜູ້ນີ້ນີ້ ບາງເທື່ອກໍເຮງ ບາງເທື່ອຜູ້ນັ້ນກໍ ຈັກແນວໃດໄດ໋ ເພັນທາງນັ້ນກໍສະຫຼັບກັນ ບາງເທື່ອກໍຈຳບໍ່ຄ່ອຍໄດ້ ຜູ້ໜຶ່ງຜູ້ໜຶ່ງມາ. ອັນທາງອັນນ້ອງເພັນນີ້ເຂົ້າບໍ່ໄດ້ເຮັດບໍ່ຊັ້ນລະ? ເຂົ້ານ້ຳບໍ່ໄດ້ກ່ຽວບໍ່ເຈົ້າ? ຂູດເບິດແລ້ວ. ເອົາ ແລ້ວໄວແທ້ເນາະ. ໄດ້ເຂົ້າໜ້ອຍດຽວ. ເຂົ້າໜ້ອຍດຽວ. ຂູດແຕ່ດົນແລ້ວ ແລ້ວ. ໄດ້ເຂົ້າໜ້ອຍ ແລ້ວກໍເຮັດແລ້ວໄວ ກໍເບິດໄວເດ້ນີ້ເນາະ. ກິນກໍໄວ. ກິນກໍໄວ. ເນາະ ໃຊ່ນີ້ ເອົາຂະໜົມມີຢູ່ຖົງໜຶ່ງ. ໂດຍ ໃສ່ກໍໄດ້. ອາໂຈເອົາບໍ່? ເອົາ ລຸງເອົາເລີຍ. ຊື່ແທ້ໆນີ້ຊື່ຫຍັງເກາະ? ຊື່ອາໂຈ. ຊື່ຈົນບໍ່? ເອົາ ມາລະ ເອົາ ແລ້ວແຕ່ເຈົ້າຊິຈັດແຈງເດີ ແບ່ງກັນກໍໄດ້. ເຮັດແນວໃດກ່ອນແຫຼະ? ສະບາຍດີ. ສະບາຍດີແນວໃດ ກໍຂອບໃຈນະ. ເຊື່ອກໍເພາະ ເປັນບ່າວແລ້ວກໍ ໂອ້ຍ ເອົາແບ່ງກັນເດີຫຼ້າເດີ. ໂອ້ ສະໝຸນເຈົ້າ ທາງຫ້ອງນ້ຳພຸ້ນ. ເອົາ ແບ່ງກັນຄົນລະຫໍ່ສອງຫໍ່. ໜໍ່ໄມ້ອີກ ມື້ນີ້ຄືໄດ້ໜ້ອຍແທ້ມື້ນີ້ເນາະ. ມັນບໍ່ມີແລ້ວ ເບິດແລ້ວ. ໂດຍ. ເລີ່ມແລ້ວນີ້ເນາະ. ໂດຍ. ໂອ້ ມື້ວານນີ້ໄດ້ເທົ່າໃດກໍຂາຍອັນນີ້ຫຼາຍນະ? ຍັງບໍ່ມາຊ້ຳ. ຮະ? ຍັງບໍ່ມາ. ຍັງບໍ່ທັນໄດ້ມາແຕ່ຂາຍນະ? ໂດຍ. ອໍ ໂທ້ ໄປແຕ່ເຊົ້າພຸ້ນຍັງບໍ່ມາ. ໂດຍ. ເອົາໄປແບ່ງກັນກິນໂລດລະ ກິນແລ້ວກໍເກັບຂະຫຍະນຳ. ກໍຊິມາຫາທາງນ້ອງໄມ້ດອກ ບໍ່ຢູ່ຊ້ຳ ໄປຮູດເຂົ້າ ໄປຮູດເຂົ້າຢູ່ພູ. ເອົ້າ ສະແດງວ່າເຂົ້າໄຮ່ເຈົ້ານີ້ບໍ່ໄດ້ຫຼາຍປານໃດບໍ່ເນາະ? ແມ່ນ ເບິດໄຮ່ໄດ້ 10 ເປົາ ເບິດໄຮ່ໄດ້ 10 ເປົາ. ແມ່ນ ເບິດແຕ່ຫວ່າງເດືອນ ແລ້ວກໍບໍ່ໄດ້ມີແລ້ວວ່າດຽວນີ້ກະ ຮູດແລ້ວເບິດແລ້ວ ບໍ່ມີຫຍັງ. ແມ່ນ ໄດ້ 10 ເປົານີ້ໄດ້ຈັກເດືອນນ້ອງກິນ? ໄດ້ບໍ່ຄຸ້ມ ຄຸ້ມບໍ່ປີ? ເປົາເຂົ້າເປືອກ 10 ເປົາເຂົ້າເປືອກ ປະມານ 2-3 ເດືອນກໍເບິດ. ຄັນວ່າເຮົາສີເປັນເຂົ້າສານກໍເຕັມທີ່ນີ້ໄດ້ຢູ່ຫ້າບໍ່? ຊິໄດ້ຢູ່ເນາະ ປະມານຫານສອງ ຊິວ່າໄປ ເພາະວ່າເຮົາສີແຕ່ເກົ່ານີ້ ເຂົ້າເປືອກສອບໜຶ່ງກໍຊິເຫຼືອຢູ່ເຄິ່ງໜຶ່ງ. ອັນເຮືອນເຈົ້ານະປ່ຽນຫຼັງຄາໃໝ່ບໍ່? ໂດຍ ປ່ຽນແລ້ວ. ໂອ້ ພໍດຽວເບິ່ງນີ້ຄືເຫັນ ແຕ່ວ່າສີນີ້ຄືອັນນັ້ນເນາະ ມັນສີຄ້ຳໆເນາະ. ປ່ຽນແລ້ວ ຈະເຂົ້າ 2 ເດືອນນີ້ແລ້ວ ປ່ຽນຫຼັງຄາຮະ. ໂອ້ ຝົນກໍຊິບໍ່ຮົ່ວແລ້ວບັດນີ້ເນາະ. ປ່ຽນ ຢືມເງິນເຂົາປ່ຽນ ຢືມເງິນ ເປັນໜີ້ເຂົາມາປ່ຽນ ນ້ອງເປັນໜີ້ເຂົາ 7 ລ້ານ ແລະ ມື້ນັ້ນພໍດີນ້ອງໄດ້ຮັບເງິນຈາກຜູ້ໃຫຍ່ໃຈບຸນຝາກມາໃຫ້ນ້ອງ ມື້ນ້ອງໄດ້ຮັບເງິນນຳບ່າວລາວນີ້ 8 ລ້ານ. ອໍ ນ້ອງເອົາໄປໃຊ້ໜີ້ເຂົາເຈົ້າໝົດແລ້ວ. ໂອ້ ໜີ້ອັນຂຶ້ນເຮືອນຫຼັງຄານີ້ບໍ່? ໂດຍ ນ້ອງເປັນໜີ້ເຂົາ 7 ລ້ານ. ອໍ ໜີ້ອັນນີ້ຂຶ້ນຫຼັງຄານີ້ 7 ລ້ານ. ໂດຍ ແລ້ວປະມານໄດ້ຫາກອາທິດໜຶ່ງສອງທິດນີ້ແຫຼະ ບ່າວລາວມາມອບເງິນໃຫ້ນ້ອງ 8 ລ້ານ ແລ້ວນ້ອງກໍໃຊ້ໜີ້ເຂົາ. ໂອ້ ເອົາ ກໍໄຄຢູ່ຊະເນາະ ແສດງວ່າໜີ້ນີ້ເບິດແລ້ວບັດນີ້ເນາະ. ໂດຍ ເບິດແລ້ວ. ເພາະວ່າຫຼັງຄານີ້ແຫຼະມັນສຳຄັນເນາະ. ກ່ອນໜ້ານະມັນເປັນຈັ່ງໃດເກາະ ຫຼັງຄາເຈົ້າ? ຮົ່ວ ຮົ່ວແຮງບໍ່? ໜຶ່ງມາມັນກໍເກົ່າແດ່ແລ້ວວ່າເນາະ. ບັດນີ້ຫຼັງຄາອາລູຊິງນະວ່າ ບັດນີ້ບໍ່ໄດ້ແມ່ນສັງກະສີບໍ່? ໂອ້ ທີ່ປ່ຽນໃໝ່ນີ້ ອາລູຊິງເນາະ. ໂອ້ ກໍຊິ ໂອ້ ຫຼາຍປີດອກສະບັດນີ້. ອັນນີ້ຈ້າງເຂົາເຈົ້າມຸງເອງບໍ່ ຫຼືວ່າເຮັດເອງ? ນ້າບ່າວ ພວກລຸງນ້ອງເອງມຸງ. ອໍ ໄຄຢູ່ຊະເນາະ. ມີແຕ່ຄົນເປັນເນາະ. ແມ່ນ ລຸງນ້ອງກັບນ້າບ່າວນ້ອງມາຊ່ອຍ. ແຕ່ວ່າເປັນພວກຝາພວກຫຍັງກໍຍັງຄືເກົ່າບໍ່ນ້ອງ ເຮືອນເຈົ້າ? ແມ່ນ. ຝານີ້ແອ້ມສັງກະສີຄືເກົ່າບໍ່? ໂດຍ. ໂອ້ ສັງກະສີກໍສັງກະສີໝ້ຽງຫັ້ນແຫຼະເນາະ. ອັນຊ່ວງນີ້ທາງອັນພໍ່ກັບແມ່ເຮັດວຽກຫຍັງຊະນ້ອງ ຊ່ວງນີ້? ບໍ່ໄດ້ເຮັດຫຍັງ ຊຸມນ້ອງຍັງຖາງແຕ່ສວນມັນ ຫຍ້າສວນມັນ. ເອົາ ເຈົ້າກໍເຮັດມັນຄືກັນບໍ່? ເຮັດ. ໂອ້ ໂອ້ ອາຍຸຊະເນາະ ຍັງວ່າພໍມີມັນເສີມອີກ. ມັນກໍບໍ່ງາມປານໃດ. ເຮັດເຂົ້າກໍໄດ້ 10 ສອບເນາະ ແລ້ວກໍອັນ ລໍແຕ່ຂູດມັນບາດນີ້. ໂດຍ ເດືອນ 11 12 ເຂົາເຈົ້າກໍປົນ. ເນາະ ອີກຈັກໜ້ອຍກໍກົ່ນແລ້ວເນາະ ກົ່ນແລ້ວກໍມາຂາຍ ແຕ່ວ່າມັນຊ່ວງນີ້ກໍບໍ່ຄ່ອຍເປັນລາຄາເນາະ ກໍຄືນະ ແຕ່ກ່ອນນີ້ຄືວ່າລາຄາສູງຢູ່. ໂອ້ ລາວກໍຈິງ ມັນກຸ້ມແລ້ວບາດນີ້. ເຍາະແລ້ວກໍຫ້ອຍກໍຊິລ້ຽງແມ່. ເອົາ ມາ ມາ ໝູກແຕກລະບາດນີ້. ຊ່ວງນີ້ກໍບໍ່ໄດ້ໄປໃສນະນີ້ເນາະ. ໂດຍ. ໝົກໝຸ່ນແຕ່ກັບໜໍ່ໄມ້ຢູ່ນີ້ນີ້. ມັດໃສ່ຖົງນີ້ບາດນີ້. ແລ້ວມັນເລາະ ເປັນສິ່ງຕິ ຕັດສາມກຳ ສາມກຳເລີຍນະເຈົ້າ. ຕັດເປັນສິ່ງອະ. ອັນ ກຳ ໜໍ່ໄມ້ຫຍັງກໍນ້ອງນີ້ນະ? ໜໍ່ໄມ້ບົງ. ໜໍ່ໄມ້ບົງບໍ່? ໂດຍ. ໂອ້ຍເນາະ ບັດມື້ຢາກເມືອນີ້ ບັດຄືບໍ່ມີມື້ນັ້ນເນາະ. ໂດຍ. ເອົາໄປເບິ່ງທາງໝໍ້ລາວກ່ອນຈັກໜ້ອຍ. ໂອ້ ເຮືອນຄົວເນາະ. ເອົ້າ ອາດຳເຮັດຫຍັງນະ? ກິນເຂົ້າ ກິນເຂົ້າ. ໂອ້ຍ ໃຊ້ອັນໃດແນວກິນນະ? ແຈ່ວ ແຈ່ວໜໍ່ໄມ້ສົ້ມ ແຈ່ວໜໍ່ໄມ້ສົ້ມ. ໂອ້ຍເນາະ. ກິນເຂົ້າກະຄືວ່າຫ້ຽນແທ້ນະເນາະ. ໄປຄົນລະຂ້າງເບິດແຫຼະເນາະ. ອັນນ້ອງນ້ຳ ອັນນີ້ວ່າທັງອາດຳແລ້ວກໍຕໍ່ເຈົ້າແມ່ນບໍ່? ໂດຍ. ອາດຳນະລູກກົກໝູເນາະ. ຍັງບໍ່ທັນໄດ້ເອົາເມຍລະວ່າ? ມື້ໃດຊິເອົາລະ? ບໍ່ໄດ້ໄປຫຼິ້ນເລີຍ. ຮະ? ບໍ່ໄດ້ໄປຫຼິ້ນ. ບໍ່ໄດ້ມີຜູ້ສາວບໍ່? ມີຢູ່ບໍ່? ເອົ້າ ຄັນຊິເວົ້າກໍຍັງມັກຫາຢູ່ຫາກິນຢູ່ນະນີ້ເນາະ. ໂອ້ ແສບຕາແທ້ນີ້ເນາະ. ຄວັນໄຟ ຄວັນໄຟ. ເອົາໄປເບິ່ງຕົວນັ້ນອີກບາດນີ້ ຫໍ່ໜໍ່ໄມ້ຂາຍ. ເອົາ ມາຕໍ່ກັນທາງນີ້ບາດນີ້ ດຶງຊ້າຍດຶງຂວາຢູ່ເນາະ ເອົາຄັກເອົາແນ່ດີເນາະ. ໃຫ້ຮອດ 3 ກຳ. ອໍ 3 ກຳ. 3 ກຳນັ້ນເທົ່າໃດນີ້ນະ? ຄືນ້ອຍ ມັນຄືນ້ອຍແທ້. ເທົ່າໃດນີ້ນະ? ຖົງໜຶ່ງນີ້. ຖົງໜຶ່ງລາຄາຂາຍຫັ້ນເດ້. ຖົງ 5000. ເບິ່ງຫາ ບາງທີກໍບໍ່ຮອດ ຂາຍຖິ້ມຂາຍປະຫັ້ນແຫຼະ. ເອົ້າ ສະແດງວ່າລົດບໍລິມານລົງບໍ່ນ້ອງນີ້ ນ້ອງນ້ຳ? ແຕ່ກ່ອນນີ້ຄືຫຼາຍກວ່ານີ້ບໍ່? ສ່ຳນີ້ຄືກັນ. ສ່ຳນີ້ບໍ່? ແມ່ນ. ໂດຍ. ໂອ້ 3 ກຳບໍ່ ຄື 3 ຂີດ ຫຼືວ່າ 3 ກິໂລ? 3 ຂີດ. ໂອ້ ຮ້ອນແທ້ເນາະ. ໂອ້ ລະວັງເດີ ນ້ຳຮ້ອນຊ້ຳ. ໃສ່ຢູ່ກອງໂຟມນີ້ບໍ່ມີຫຍັງບໍ່? ໂດຍ. ເຮົາຊິເອົາໜໍ່ໄມ້ໃສ່ນີ້. ແມ່ນ. ໂອ້ຍເນາະ ເອົາ ຂາຍມື້ວານ ມື້ເຊົ້ານີ້ຍັງບໍ່ທັນມາຢູ່. ໂດຍ. ໜໍ່ໄມ້ແບບເຜົານັ້ນບໍ່ມີເນາະ? ໜໍ່ໄມ້ແບບໃດ? ແບບວ່າເຮົາເຜົາແລ້ວກໍມາໃສ່ຖົງນະ ບໍ່ໄດ້ເຮັດແບບຊັ້ນບໍ່? ແບບເຜົານັ້ນຄົງຊິຂາຍດີກວ່ານີ້ແທ້. ໜໍ່ໄມ້ເຜົາ. ເຜົາແລ້ວກໍເຈົ້າໄປຂົ້ວເອົາຫັ້ນນະ. ເຈົ້າບໍ່ໄດ້ເຮັດ. ບໍ່ເຄີຍເຮັດເດ້. ນີ້ກໍເຮົາ ນີ້ເນາະ ຊັ່ງກິໂລຄັກຢູ່ເນາະນີ້. ຄັນມັນເກີນໄດ້ປະມານ 2 ຂີດນີ້ເດ້ຊະ ໄດ້ຢູ່ບໍ່? ໄດ້ ເປັນໄດ້ ນະ. ຊິເປັນຫຍັງ? ໂອ້ ຊິໄດ້ຢູ່ບໍ່ຈັກ 100 ຖົງເບິດນີ້ເນາະ ໃນກະລະມັງນີ້. ບໍ່ຮອດ ມື້ວານສີ່ໝໍ້ໄດ້ 100. ອັນນີ້ຄິດວ່າປະມານຈັກຖົງຊະນີ້ເນາະ? ບໍ່ ຮອດບໍ່ 30? ປະມານ 20 ບາງທີບອກກໍ 10 ປາຍ ມາກີ້ກະ. ແມ່ຍິງໜຶ່ງກະ ເຢາະຕະປາງ ພໍດີ ພໍດີ. ມັນເກີນໜ້ອຍໜຶ່ງກໍໄດ້ຢູ່ດອກເນາະ. ແມ່ລົມກໍແກັດໆ ສັ່ງແມ່ລອກກີ້. ໂອ້ ຄັກແລ້ວນີ້ ໄປຫາເປັນແມ່ຄ້າຄ້າຂາຍຢູ່ໃນຕະຫຼາດໄດ້ແລ້ວນີ້ ຂາຍຊີ້ນໝູຊີ້ນຫຍັງນີ້ ເປັນແມ່ຄ້າສັບຂາໝູຂາຍ ໂອ້ໂຫ ກິໂລໄດ໋. ຕັດອາບາງແບບຢ່າງເດ້ ຍົກເອົາໄວ້ໄດ້ຈັນເດີ. ແກ້ວແມ່ ໜໍ່ໄມ້ບົງເບິດເລີຍ ອັນນີ້ກໍເນາະ. ແມ່ນ. ແຕ່ ອັນມັນເຈົ້າເຫິງບໍ່ໄດ້ ກໍຊິໄດ້ກູດອັນຖອນອອກເນາະ. ໂອ້ ເດືອນ 11 ພຸ້ນ. ອັນນີ້ໄດ໋. ໂດຍ. ມັນຍັງບໍ່ທັນໄດ້ເປັນຫົວບໍ່? ເປັນຢູ່ ແຕ່ ເປັນຢູ່ ແຕ່ມັນນ້ອຍ ຍັງອ່ອນຢູ່. ເພາະວ່າມັນຍັງອ່ອນບໍ່ ເພາະວ່າມັນຍັງບໍ່ຮອດປີເດ້. ຕ້ອງລໍອີກປະມານເດືອນໜຶ່ງເນາະ. ໂດຍ 2 ເດືອນ ກໍສ່ຳຊິ ຄົນເດືອນ 11 ບາງຄົນກໍເດືອນ 12 ສ່ຳຊິຄົນເຈົ້າ. ເອີ ຄົນມັນນີ້ຫຼາຍຄົນເລີຍ. ແຕ່ວ່າຕ້ອງ ຄືວ່າໄດ້ຢູ່ພີ້ນີ້ກໍເຈົ້າຊ່ອຍກັນເນາະ. ແມ່ນ ເອົາແຮງກັນ ແບບວ່າເອົາແຮງກັນເນາະ ຊ່ອຍກັນ. ຄັນຄືຢູ່ບ້ານເພິ່ນກໍເພິ່ນຮ້ອງວ່າລະວານ ຫຼືວ່າຊ່ອຍກັນ ທາງນັ້ນກໍເພິ່ນກໍບໍ່ຄືກັນ. ໂອ້ ຜູ້ໜຶ່ງຊ່ອຍຜູ້ໜຶ່ງ ເນາະ. ເມື່ອຍບໍ່ນ້ອງນ້ຳ ເຮັດແບບນີ້ນີ້? ບໍ່ເມື່ອຍຄືກັນ ຄັນເຮັດຕະຫຼອດນັ້ນເມື່ອຍຢູ່. ເມື່ອຍແບບເຮົາໄປນັ້ນໄປນີ້ ຈັກໜ້ອຍໄປຖອກນັ້ນໄປຖອກນີ້. ມັນກໍໃຊ້ເວລາເນາະ ມັນໃຊ້ເວລາຫຼາຍຂັ້ນຕອນ ເພື່ອຊິໄດ້ເຮັດແບບຊີ້ກໍຕ້ອງມາປອກ ຕ້ອງມາຕົ້ມ ມາ ແມ່ນ ອັນນີ້ຫຼາຍຢ່າງຫຼາຍແນວ. ໂດຍ ຍ່າງໄປນັ້ນຈັກໜ້ອຍ ຕຸໄຟຈັກໜ້ອຍ ເຮັດນັ້ນເຮັດນີ້ ກໍເມື່ອຍຄືກັນ. ຄັນເຮັດສອງເທື່ອສາມເທື່ອມັນບໍ່ເມື່ອຍ. ມັນກໍອີກແບບໜຶ່ງເນາະ ແຕ່ວ່າຄືເຈົ້າເຫັນເຂົາເຈົ້າອັນຍ່າງເຜົານັ້ນກໍພໍແລ້ວໄດ້ນັ້ນກໍ ບໍ່ເຄີຍເຮັດ. ຍ່າງເຜົາຢູ່ໃນເຂດຈຸດສຸມ ເຂົ້າໄປທາງໃນພຸ້ນ. ເອົາ ເຂົາຂາຍເຜົານັ້ນ ນັ້ນໄປກໍບໍ່ເຮົາ ເບົານັ້ນເດ້ ເກ້ຢູ່. ໂອ້ຍ ລະໄມ້ເຜົານັ້ນໜັກເນາະ. ແມ່ນ ໜັກ ເຜົາຍາກກວ່າຕົ້ມອີກ. ເຜົານີ້ມັນຕ້ອງແຫ້ງເດ້. ແມ່ນ ມັນ ເຂົາເຈົ້າຕົ້ມກໍໄດ້ ອັນນັ້ນກໍຕົ້ມແລ້ວກໍຈັ່ງໄປຍ່າງ. ໂດຍໄມ້ອາກີກະ ໃຫ້ມັນແຫ້ງ ໂດຍໄມ້ອັງປືນກະ ໂລລະ ບໍ່ແມ່ນໂລລະແສນພຸ້ນບໍ່ຈັກ. ໂອ້ ເຫັນໂລລະແສນນັ້ນຄັກຢູ່. ໂລລະແສນ ຫຼືວ່າ 80 ເຕັມທີ່ກໍໄດ້ຢູ່ ໄມ້ແຫ້ງ. ເນາະ ໄຄຢູ່ດອກເນາະ ມີທາງນ້ອງເພິ່ນມາຊ່ອຍຢູ່. ໂດຍ ນ້ອງເຮງ ແມ່ນບໍ່? ເຈົ້າຊື່ເຮງບໍ່? ເຫັນ ເຫັນບໍ່? ໂດຍ ປ່ຽນຊື່ຊະເປັນຫຍັງເນາະ? ປ່ຽນບໍ່ໄດ້. ຊື່ເພັນແດ່ເນາະ ເດືອນເພັນບໍ່? ແມ່ນ. ນ້ອງເດືອນເພັນຊະເນາະ ຈັ່ງຈຳງ່າຍ. ມີທີແອນກັນຍະ ມັນອັນຕຳຍາຍາຈໍນະຈໍ ນ້ອງເດືອນເພັນ. ວ່າເພິ່ນເອີ້ນວ່າສາວຈັນກັນໂກກ. ທາງນີ້ບໍ່? ແມ່ນ. ເອົ້າ ຄືວ່າສາວຈັນ ເປັນນີ້ໃດ? ຫຼາຍຄົນເອີ້ນສາວຈັນ ບາງທີສາວວັນເພັງ. ເດືອນເພັນນີ້ແຫຼະ ຄືສຸດລະ ຈຳງ່າຍ. ດຽວເບິ່ງເດືອນ ບັດເຫັນມາ ເອົ້າ ເພັນວ່າ ດຽວເຫັນເດືອນມາທາງນີ້ ບັດເພັນເດ້. ເອົາ ຊະເນາະ ຫັ້ນແຫຼະ ໃຫ້ທາງນ້ອງໆເພິ່ນເຮັດວຽກເຮັດງານຕໍ່ ເຮົາກໍຊິເດີນທາງພຸ້ນແຫຼະພີ່ນ້ອງ ໄປພົບເຈີກັນອີກຄືເກົ່າ ທາງນ້ອງອາຈຽງ ຢູ່ບ້ານສະແລວ ຕິດຕາມເບິ່ງນຳກັນອີກ. ມາຮອບນີ້ກັນໜໍ່ໄມ້ຄືເກົ່າເນາະ. ໂອ້ຍ ດີໆເນາະ ຂະຫຍັນຊ່ອຍທັງຄອບຄົວ. ຄັນວ່າໄດ້ລູກໄດ້ຜົວໄປແລ້ວກໍຊິໄປອີກແນວໜຶ່ງໄດ໋ພີ່ນ້ອງເອີຍເນາະ ຄົນເຮົານີ້ ແຕກຕ່າງ ກໍຊິແຕກຕ່າງໄປໄດ໋ ເພາະວ່າເຮົາມີຄອບຄົວແລ້ວ ທັງພໍ່ແມ່ນີ້ກໍຊິຢາກເຫີນຫ່າງໄດ໋. ເຮົາເລີ່ມສ້າງຄອບຄົວໄປອີກແນວໜຶ່ງ. ອ່ະ ດີແລ້ວເນາະ ສ້າງພື້ນຖານໄວ້ ເພື່ອອະນາຄົດຂ້າງໜ້າ ເຮົາໄດ້ມີອາຊີບແລ້ວກໍ ບາງເທື່ອຕອນນີ້ອາດຈະໄດ້ຄ້າຂາຍໜໍ່ໄມ້ ຕອນໜ້າອາດຈະໄດ້ເປັນແມ່ຄ້າຂາຍໃນຕະຫຼາດກໍເປັນໄປໄດ້ເນາະ. ແມ່ຄ້າຂາຍ ເມື່ອຍເດ້ ທະເລ ຂາຍໝູຂາຍຫຍັງ ມັນກໍເປັນອີກແນວໜຶ່ງໄດ໋. ເອົາ ຂອບໃຈຫຼາຍໆນ້ອງເດີ. ເອົາ ລາພີ່ລານ້ອງກ່ອນ ບັດນີ້ເດີນທາງກ່ອນເດີ. ເອົາ ໂອ້ຍເນາະ ຮ້ອນໄດ໋ນີ້ເນາະ. ໂດຍ. ເອົາ ອັນບໍ່ສຽງຂໍໄມນະ. ໄປພີ່ນ້ອງ ຍັງບໍ່ມາຢູ່ທາງນີ້ກໍເນາະ. ຊ່ວງນີ້ກໍນີ້ແຫຼະພີ່ນ້ອງ ຕໍ່ຈາກເຮືອນນ້ອງນ້ຳລົງມານີ້ກ່ອນເນາະ ເພາະວ່າເລື່ອງໄຟນີ້ ໃນການໄຟຟ້າເພິ່ນກໍຍັງບໍ່ທັນໄດ້ຕິດຕໍ່ມາເນາະ. ມື້ນີ້ກໍເລີຍມາແຈ້ງພີ່ແຈ້ງນ້ອງໄດ້ຮັບຮູ້ນຳກັນອີກເນາະ. ດຽວວ່າ ເອົ້າ ບໍ່ສຽງເປັນຈັ່ງໃດ ທາງໄຟຟ້າເຮືອນນ້ອງມາຍຄືງຽບເຫງົາ ບໍ່ມີການເຄື່ອນໄຫວແທ້ວ່າຊັ້ນເນາະ. ກໍເລີຍຢາກມາແຈ້ງໄວ້ກ່ອນຫັ້ນແຫຼະພີ່ນ້ອງເນາະ ເພາະວ່າເຮົາກໍ ທາງເຮົານີ້ສຳບາຍຢູ່ແລ້ວພີ່ນ້ອງ ມັນກໍຂຶ້ນຢູ່ກັບທາງໜ່ວຍການໄຟຟ້າເພິ່ນເນາະ. ຖ້າເພິ່ນແຈ້ງມາມື້ໃດ ເຮົາກໍຊິແຈ້ງໄປຕາມທີ່ເພິ່ນແຈ້ງມາຫັ້ນແຫຼະພີ່ນ້ອງເນາະ. ຈັ່ງໃດກໍຝາກໃຫ້ພີ່ນ້ອງຕິດຕາມ ແລ້ວກໍເບິ່ງນຳກັນອີກຕໍ່ໄປເນາະພີ່ນ້ອງເນາະ. ມື້ໜ້າມື້ໃນດຽວມາຢ້ຽມຢາມຖາມຂ່າວທາງນ້ອງໆເພິ່ນອີກເທື່ອໜຶ່ງເນາະ. ມື້ນີ້ລາພີ່ລານ້ອງໄປກ່ອນ ເພາະມັນຄ່ຳແລ້ວ ພີ່ເຊີນກໍຊິໄປຕໍ່ອີກເນາະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະ. ເອົາ ສະບາຍດີເນາະ. ແທ້ນີ້ພີ່ນ້ອງ ໝົກຊິວເນາະ. ບາຍບາຍເດີພີ່ນ້ອງເດີ.